ຕອນນີ້ເຮົາກະກຳລັງຈະເຂົ້າສວນລຸມພິນີວັນ ນີ້ ອັນນີ້ກະເຂົ້ານຳດຽວນີ້ເນາະ. ນີ້ ຮາຍ ໜາວບໍ່? ໜາວບໍ່? ໜາວເນາະ. ເຂົ້າປະຕູນີ້ ນີ້ ໃສ່ກັບລູກ ໃສ່ເຂົ້າ ເຮົາກະເຂົ້າປ້ຳດຽວນີ້ ກຳລັງເຂົ້ານີ້ ແມ່ໃຫຍ່ກັບລູກສາວຊະ ຈະມີແນວປົກຫູໄດ້ ດຽວເຮົາມີແນວປົກຫູ ໜາວຢູ່ໜ້ອຍໜຶ່ງ ກຳລັງເດີນທາງເຂົ້າສວນລຸມພິນີວັນ ຫຼືວ່າບ່ອນປະສູດຂອງເຈົ້າຊາຍສິດທັດຖະເນາະ ຫຼືວ່າພະພຸດທະເຈົ້າລະເນາະ ຕອນເພິ່ນບໍ່ທັນໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ ກະຄືບ່ອນນີ້ເປັນບ່ອນປະສູດ ວ່າພາສາບ້ານເຮົາກະເກີດຫັ້ນລະ ເປັນບ່ອນເກີດຂອງເພິ່ນເນາະ ຂອງເຈົ້າຊາຍສິດທັດຖະ. ຕອນນີ້ກະກຳລັງເຂົ້າ ມື້ນີ້ກະອາກາດໜາວໆເນາະ ລະຫວ່າງທາງກະຊິມີລະເບີດຢູ່ຂ້າງທາງ ຈັກແມ່ນຂອງຄົນຫຼືຂອງລິງກະບໍ່ຮູ້ເນາະ. ນີ້ໃຫ້ເຫຼືອຫ້ອງຄົນຫ້ອງມີເຍີນີ້ແຫຼະ. ບໍ່ແມ່ນດອກ ໝູ່ວ່າວາງລະເບີດໃສ່ນີ້ນະເນາະ ຄືຊິບໍ່ແມ່ນເນາະ. ນີ້ ຫາເຂົ້າໄປເບິ່ງນຳດຽວ ຕັງກວ້າງພຸ້ນລະ. ຕອນນີ້ກະກຳລັງຈະຍ່າງເຂົ້າໄປທາງໃນຮະ. ໂອ້ ພໍ່ໃຫຍ່ອັນນີ້ຄືຍ່າງແບບນີ້ເນາະ. ນັກບວດຮິນດູເຂົາ ເຂົາຊິແບບມືແຂງຂາແຂງ ແບບມືແບບບໍ່ຈັບຫັ້ນນະ ເຂົາຖືແບບນີ້ ທໍລະມານຕົນເນາະ. ໜາວຢູ່ບໍ່? ໂອ້ ໜາວເນາະ. ໂອ້ ໜາວຄືດຽວໄດ໋ນີ້ ເທີກະໄດ້ປົກຫົວ ກະຄືຊິໜາວເນາະ. ເປີດເກີບຢູ່ນີ້ແຫຼະ. ໜາວເນາະ ສາທຸ. ນີ້ ຈາກນັກບວດພຸດ ຫຼືວ່າຮິນດູນະ ເພິ່ນປົດເກີບຢູ່ນີ້ ເຮົາປະປົດບ່ອນເພິ່ນວາງເກີບເນາະ. ເປີດເກີບກັນເລີຍ. ເອົາເຂົ້າກວ້າງບໍ່ເນາະ? ໜ້າຈະໃສ່ເກີບເຂົ້າໄດ້ເນາະ ໄດ້ບໍ່? ໄດ້ ໄປໃສ່ເກີບ ທີ່ກ່ອນນັ້ນປົດເກີບຢູ່ນອກ ແຕ່ມື້ນີ້ອາກາດເຢັນ ໄປຮອດພຸ້ນຍັງປົດກະໄດ້. ເປັນສວນໃຫຍ່ໆເນາະ. ສະໄໝຄົນອິນເດຍແຕ່ກີ້ນີ້ ກ່ອນຈະເກີດລູກເນາະ ກະຕ້ອງໄດ້ເມືອຢາມບ້ານ ຫຼືວ່າເມືອເກີດຢູ່ບ້ານຂອງພໍ່ແມ່ເຈົ້າຂອງ ແຕ່ໄປກະບໍ່ເລີຍວ່າບໍ່ທັນຮອດ ກະເລີຍມາຮອດນີ້ ສະຖານທີ່ປະສູດກະຢູ່ພຸ້ນ ຢູ່ທາງຫຼັງພຸ້ນເນາະ ໄປບໍ່ຮອດ ກະຢູ່ຕົ້ນໄມ້ ກະເລີຍເຈັບທ້ອງ ກະເລີຍເກີດອອກມາກ່ອນ ເກີດອອກມາກ່ອນ. ພະພຸດທະເຈົ້າເພິ່ນໄດ້ບຳເພັນພຽນຫຼາຍໆຊາດເນາະ ສີ່ອະສົງໄຂກັບແສນມະຫາກັບເນາະ ເພິ່ນເກີດອອກມາກະຍ່າງໄດ້ເລີຍ. ປົກກະຕິນີ້ເຂົາຊິເອົາຫົວອອກກ່ອນ ແຕ່ເພິ່ນນີ້ເອົາຕີນອອກກ່ອນເລີຍ ແລ້ວກະເລີຍຍ່າງ ຕາມທີ່ພຸດທະປະຫວັດເພິ່ນໄດ້ກ່າວໄວ້ວ່າ ຍ່າງອອກມາໄດ້ເຈັດກ້າວເນາະ. ຕອນນີ້ກຳລັງຍ່າງເຂົ້າໄປທີ່ຮູບປັ້ນຂອງເຈົ້າຊາຍສິດທັດຖະ ທີ່ເພິ່ນໄດ້ອອກມາແລ້ວ ເພິ່ນກະໄດ້ຍົກມືຂຶ້ນວ່າ ຊາດນີ້ຄືເປັນຊາດສຸດທ້າຍ ແລ້ວກະເພິ່ນຈະບໍ່ກັບມາເກີດອີກແລ້ວ. ເພິ່ນເປັນສາດສະດາເອກຂອງໂລກເນາະ. ດຽວໄປເບິ່ງທາງໃນ.